ເນາະເດີ ຖ່າຍຄລິບເທົ່າໃດລະ ຢູ່ໂຕເນາະ ທຸກແຂ່ງແລ້ວລະນະ. ປະຊາຊົນປະຈຳຢູ່ບ້ານນາເຄເຮົາເນາະ. ຕໍ່ໄປຂໍສະແດງເຊີນງົວອັນດັບທີສາມ ງົວຂອງທ່ານ ງົວປໍວ່າງເນາະ ພະນັກງານປະຈຳຢູ່ບ້ານນາເຄເຮົາເນາະ. ເດີ ເຈ້ຊາວາດເດີ ແດງເນາະ ຂາວດຳ ຢູ່ໝໍ ລວງສູງນີ້ 120 ລວງຍາວນີ້ 90 ລວງສູງນີ້ 186 ແລະເຂົາຍາວ 30. ເຈົ້າເນາະ ທາງຄະນະຮັບຜິດຊອບເພິ່ນວ່າ ງົວໂຕອັນດັບທີສາມນີ້ ກະກຽມລົງເດີນ ເພິ່ນວ່າເອົາໄປພັກຜ່ອນໜ້ອຍໜຶ່ງເນາະ ແລ້ວເພິ່ນຈະເອົາມາໂຊຕາມຫຼັງເນາະ. ຂໍຂ້າມໄປອັນດັບທີສີ່ ອັນດັບທີສີ່ ງົວຂອງທ່ານໄຊວາລໍເນາະ ປະຊາຊົນບ້ານນາຄອນ ເປັນງົວສີແດງ ລວງສູງນີ້ 125 ລວງຍາວ 92 ຮອບອົກ 190 ແລະເຂົາຍາວ 30 ຊັງຕີແມັດເນາະ. ຂໍເປັນກຽດເຊີນເອົາງົວເຂົ້າສູ່ພິທີເນາະ ຂໍເປັນກຽດເຊີນເລີຍ. ເຈົ້າເນາະ ປະຊາສຳພັນເຖິງເຈົ້າຂອງງົວເດີ. ອັນດັບທີສີ່ ທີຫ້າ ທີ່ຂ້າພະເຈົ້າປະກາດໄປໃຫ້ເນາະ ກຽມລຽນໆໆໄວ້ເນາະ. ເອົາມາໄວ້ໃກ້ໆຢູ່ອັນກົ້ນບານພີ້ເນາະ. ເຈົ້າ ງົວອັນດັບທີສີ່ ທ່ານໄຊວາລໍເນາະ ປະຊາຊົນບ້ານນາຄອນ. ສຳລັບງົວໂຕນີ້ລະແມ່ນມູນຄ່າເພິ່ນຕັ້ງໄວ້ນີ້ 20 ລ້ານກີບເນາະ ເປັນງົວສີແດງ ລວງສູງນີ້ 125 ລວງຍາວນີ້ 92 ຮອບອົກ 190 ເຂົາຍາວ 30 ຮະ. ຈູງອ້ອມມານີ້ບັດໜຶ່ງ ໃຫ້ຄະນະກຳມະການເພິ່ນເບິ່ງ. ຈູງມາທາງພີ້ ທາງພີ້ ແກ້ວທາງພີ້ ເຮີ້ຍ. ແລ້ວຈຶ່ງຖ່າຍຕາມຫຼັງກໍໄດ້ຮູບເນາະ. ມູນຄ່າ 20 ລ້ານກີບ ຕໍ່ລອງໄດ້ເພິ່ນວ່າເນາະ ບາງເທື່ອກໍເປັນ 20 30 ກໍຈະເປັນໄດ້ເດີ. ຖ້າວ່າໂຕໃດຊະນະເລີດໃນມື້ນີ້ ລາຄາຈະຂຶ້ນປະມານ 10 ປາຍລ້ານເນາະ ພີ່ນ້ອງເນາະ. ເອົາ ຜ່ານໄປອັນດັບທີສີ່ ອັນດັບທີຫ້າ ຂໍເປັນກຽດເຊີນງົວຂອງທ່ານ ຄືວ່າງ ປະຊາຊົນບ້ານນາຄອນເນາະ ມາເຂົ້າສູ່ພິທີ. ສຳລັບງົວຂອງທ່ານຄືວ່າງນີ້ເປັນງົວສີເຫຼືອງເນາະ ລວງສູງນີ້ 110 ແລະລວງຍາວນີ້ 87 ຮອບເອິກນີ້ 175 ເຂົາຍາວ 40. ສຳລັບງົວໂຕນີ້ເພິ່ນຕັ້ງເປັນມູນຄ່າ 40 ລ້ານກີບເນາະ. ຜູ້ໃດຕ້ອງການຊື້ກໍຕິດຕໍ່ພົວພັນເພິ່ນເນາະ ງົວຂອງທ່ານຄືວ່າງເນາະ ປະຊາຊົນບ້ານນາຄອນເຮົາ. ຂໍເປັນກຽດເຊີນນຳງົວເຂົ້າສູ່ພິທີເລີຍ. ແຈ້ງອີກທີໜຶ່ງເດີ ເຈົ້າຂອງງົວນັ້ນ ໃຫ້ຫຍັບໆເຂົ້າມາທາງກົ້ນບານເບື້ອງຕາເວັນຕົກພີ້ເດີເນາະ. ເອົາມາຈັດໄວ້ ຈັດໄວ້ ມັນບໍ່ຊົນເຈົ້າດອກເນາະ. ເພາະວ່າເຮົາຊັກຊ້າເວລາຈັກໜ້ອຍ ມັນຕົວງົວຊິບໍ່ຊົນ ດຽວເພິ່ນຊິໄປຊົນເພິ່ນ ກໍມັນແດດຮ້ອນຫຼາຍ ງົວບໍ່ຊົນເນາະ. ເຂົ້າມາເລີຍ ເຂົ້າມາເລີຍ ເຈົ້າ ຈູງເຂົ້າມາເລີຍ. ເອົາ ລັດມາເລີຍກໍໄດ້ ລັດມາຂອບຂາວນີ້ກໍໄດ້ເນາະ ບໍ່ໄປຈຳແຈກັນກໍໄດ້. ຈູງເຂົ້າມາຂອບຂາວນີ້ເລີຍນີ້ນະ. ແລະອັນດັບທີຫົກເດີ ກະກຽມໄວ້ເດີ ງົວຂອງທ່ານເສຍໄມລີນີ້ນະ ກຽມໄວ້ເນາະ. ສຳລັບງົວອັນດັບທີຫ້າ ເປັນງົວຂອງທ່ານຄືວ່າງເນາະ ປະຊາຊົນບ້ານນາຄອນ. ສຳລັບງົວໂຕນີ້ ເພິ່ນຕັ້ງມູນຄ່າວ່າຜູ້ໃດຊິຊື້ນີ້ 40 ລ້ານເນາະ ຕໍ່ລອງໄດ້ເພິ່ນວ່າເນາະ. ລວງສູງນີ້ 110 ລວງຍາວນີ້ 87 ຮອບເອິກນີ້ 175 ເຂົານີ້ຍາວ 40. ຂໍໃຫ້ຄະນະກຳມະການເຮົາຕິດຕາມກວດກາ ຖືກຕາມເງື່ອນໄຂມາດຕະຖານທີ່ຄະນະເຮົາໄດ້ວາງໄວ້ຫຼືບໍ່ເນາະ. ຖືວ່າອັນດັບທີຫ້າຈົບໄປເນາະ. ຕໍ່ໄປຂໍເປັນກຽດເຊີນງົວອັນດັບທີຫົກ ງົວຂອງທ່ານເສຍໄມລີ ປະຊາຊົນບ້ານນະຄອນເຮົາເນາະ ເອົາງົວເຂົ້າສູ່ພິທີ ຂໍເປັນກຽດເຊີນງົວຂອງທ່ານເສຍໄມລີ. ມູນຄ່າ 20 ລ້ານກີບ. ງົວໂຕນີ້ເປັນງົວສີດຳເນາະ ລວງສູງນີ້ 127 ແລະລວງຍາວນີ້ 85 ຮອບເອິກນີ້ 190 ເຂົາຍາວ 32 ເນາະ. ຜ່ານມາກໍເຄີຍເອົາຊົນປະຈຳຢູ່ ສຳລັບງົວຂອງທ່ານເສຍໄມລີເນາະ. ມື້ນີ້ກໍຖືວ່າໄດ້ເອົາເຂົ້າມາປະກວດແຂ່ງຂັນອີກເທື່ອໜຶ່ງເນາະ. ເປັນງົວສີດຳປອດເລີຍເນາະ. ໂອ້ ຍ່າງງາມເດ້ງົວ ມີລີລາໃນການຍ່າງ. ແກ້ວ ແກ້ວດອນດາ ດອນດາ ເຂົາບໍ່ມາປັ້ນ ແລ້ວຊິເອົານີ້ເນາະ. ໂອ້ຍ ລູກຫົວຫວຍໂຕນີ້ ຕັ້ງແນ່ ບອກແລ້ວວ່າຫົວຫວຍກໍ ຄິດວົງສະເດ. ເອົາລະ ເອົາໄປ. ເຈົ້າເນາະ ອັນດັບທີຫົກຜ່ານໄປ ງົວຂອງທ່ານເສຍໄມລີ. ຕໍ່ໄປຂໍເປັນກຽດເຊີນງົວອັນດັບທີເຈັດ ງົວຂອງທ່ານເຕັງວ່າງ ພະນັກງານບ້ານນະຄອນເນາະ. ເອົາ ຂໍເປັນກຽດເຊີນເອົາງົວເຂົ້າສູ່ພິທີ. ອັນທີແປດໄປເລີຍ ສະຫຼອບ. ເຈົ້າ ຕໍ່ໄປຂໍເຊີນງົວອັນດັບທີເຈັດເດີ ງົວຂອງທ່ານເຕັງວ່າງ ພະນັກງານ ນະ ປະຈຳຢູ່ບ້ານນະຄອນເຮົາເນາະ ເນາະ. ເຈົ້າ ໄດ້ມັນງົວອັນດັບທີ 12 ຜ່ານໄປ. ຕໍ່ໄປຂໍເປັນກຽດເຊີນງົວອັນດັບທີ 13 ງົວຂອງທ່ານມາສົ່ງປະຊາຊົນບ້ານນ້ຳງາດນະ. ຍັງບໍ່ປະກາດນະ ເພິ່ນຍັງບໍ່ປະກາດ ວ່າຊັ້ນຊະເນາະ. ສະຫງວນໄວ້ກ່ອນ ຜູ້ໃດສົນໃຈປຶກສາຫາລືຕົກລົງກັນໄດ້ ເພິ່ນວ່າເນາະ ຕໍ່ລອງໄດ້. ອັນນີ້ມາສົ່ງໂຕນະ ເຈົ້າ ຢ່າງນີ້ລະຕົວນີ້. ເຈົ້າເນາະ ຖືວ່າງົວອັນດັບທີ 13 ງົວຂອງທ່ານມາສົ່ງປະຊາຊົນບ້ານນ້ຳງາດເຮົາເນາະ ຖືວ່າໄດ້ຜ່ານໄປເປັນທີ່ຮຽບຮ້ອຍ. ຕໍ່ໄປຂໍເປັນກຽດເຊີນທາງການເພິ່ນວ່າ ຜູ້ໃດສົນໃຈກໍຕໍ່ລອງໄດ້ເນາະ. ເຈົ້າ ໃຈ ຕໍ່ລອງກັນໄດ້ເພິ່ນວ່າ ເປັນງົວ. ງົວທາງເຂດນ້ຳຈັບເຮົາເນາະ. ມ່ວງມາກເລີຍນະ. ຢູ່ລັອກເກນະ. ເຈົ້າເນາະ ງົວອັນດັບທີ 15 ຜ່ານໄປ. ຕໍ່ໄປຂໍຮຽນເຊີນງົວອັນດັບທີ 16 ງົວຂອງທ່ານ ເຢຊົງ ປະຊາຊົນບ້ານນ້ຳຈັດ ຂໍຕິດຕໍ່ພົວພັນເນາະ ຢູ່ທາງບ້ານນ້ຳຈັດເຮົາ. ເຈົ້າ ຖືວ່າງົວອັນດັບທີ 16 ງົວຂອງທ່ານ ເຢຊົງ ຖືວ່າຜ່ານການປະກວດເປັນທີ່ຮຽບຮ້ອຍ. ຕໍ່ໄປຂໍຮຽນເຊີນງົວອັນດັບທີ 17 ງົວຂອງທ່ານ ຍົງ ປໍຢ່າງ ປະຊາຊົນບ້ານນ້ຳຈັດອີກເທື່ອໜຶ່ງເນາະ ເປັນງົວສີດຳ. ເຈົ້ານະ ທີ່ຜ່ານໄປເປັນງົວອັນດັບທີ 17 ຕໍ່ໄປຂໍໄປແຈ້ງເຊີນງົວອັນດັບທີ 18 ງົວ ສຳລັບງົວໂຕນີ້ຍັງບໍ່ທັນໄດ້ປະກາດລາຄາເດີ. ມາກໍຍາກແລ້ວເນາະ ໄປນັ້ນນະ. ເຈົ້າ ຕໍ່ໄປຂໍໄປແຈ້ງເຊີນງົວອັນດັບທີ 19 ງົວຂອງທ່ານ ເຢຍຈິວຫວ່າງ ປະຊາຊົນບ້ານນາແຄ. ຈຸອັນຫີນນີ້ລະ. ມັນບໍ່ແມ່ນມາແນວອື່ນເດ້. ຈຸໃນຫີນນີ້ລະ ຢ່າເລີຍລະ. ສຳລັບງົວອັນດັບທີ 19 ເດີ ງົວຂອງທ່ານເຢຍຈິວນີ້ ມູນຄ່ານີ້ 42 ລ້ານ ໂຕນີ້ເນາະ ຕັ້ງໄວ້ເນາະ 42 ລ້ານກີບ. ໂຕນີ້ລາຄາຖືວ່າສູງພໍສົມຄວນເນາະ. ທ່ານໃດສົນໃຈ ຖືວ່າຕິດຕໍ່ພົວພັນເພິ່ນໄດ້ເນາະ ມູນຄ່າ 42 ລ້ານກີບ. ຕໍ່ໄປຂໍ ຮອບເອິກນີ້ 180 ເຂົາຍາວ 30 ຂໍເປັນກຽດເຊີນເອົາງົວເຂົ້າສູ່ພິທີ. ເຈົ້າ ສຳລັບງົວໂຕນີ້ມູນຄ່າເພິ່ນໃສ່ 15 ລ້ານເນາະ. ຜູ້ໃດສົນໃຈຕິດຕໍ່ ແລະ ຂໍແຈ້ງໃຫ້ທາງຄະນະກຳມະການ ແລະ ຜູ້ແທນເຮົາ ກ່ຽວກັບລວງຍາວມາດຕະຖານມັນເນາະ. ລວງຍາວນີ້ເພິ່ນແທກເອົາແຕ່ໝາກນອກມັນນີ້ໄປຫາກົກຫາງເດີ. ບາງທ່ານກໍຈະວ່າ ໂອ້ຍ ລວງຍາວສັ້ນກວ່າລວງສູງ ມັນບໍ່ແມ່ນເນາະ. ພະນັກງານປະຈຳຢູ່ບ້ານນາແຄເຮົາເນາະ. ງົວຂອງເພິ່ນນີ້ເປັນງົວສີແດງ ລວງສູງນີ້ 120 ລວງຍາວ 90 ຮອບເອິກນີ້ 190 ແລ້ວກະເຂົາຍາວ 38. ຂໍບິກເກນເຊີນເອົາງົວເຂົ້າສູ່ພິທີປະກວດ. ເຂົ້າອັນ ຍາວ ຕ້ອງຄືວ່າ ទូຍອດຕະລຸດອນນາແຄເນາະ ເຮັດຕົວຍຸກກູຕີທ່ຽວສົງເຊຍຕະຈອຍ. ນີ້ມານີ້ ເຕັງມາ ມານີ້ ໄອ້ເຕັງ ງົວເຈົ້າມາແລ້ວແມ່ ເຕັງ ງົວເຈົ້າເດ້. ມານີ້ ມາແລ້ວແມ່. ຖ້າຈຸ້ງໄປຄົນເດີກໍໄດ້ ງົວຈະໄປເນີຄົນເນາະ. ຈະລະໄປອ່ະ ເຕັງ ອັນນັ້ນກໍຕ້ອງໄປເນີຖ້າ. ເນາະ ພະນັກງານປະຈຳຢູ່ບ້ານນາແຄ ເປັນອ້າຍນ້ອງ ປກສ ເນາະ ປະຈຳຢູ່ກຸ່ມນ້ຳງາດ ແຕ່ວ່າຄອບຄົວເພິ່ນຢູ່ບ້ານນາແຄ. ງົວຂອງເພິ່ນເປັນງົວດຳແດງ ລວງສູງ 117 ລວງຍາວ 90 ຮອບເອິກ 190 ເຂົາຍາວ 35. ເອົາ ຂໍເປັນກຽດເຊີນເອົາງົວເຂົ້າສູ່ພິທີປະກວດ. ສຳລັບງົວຂອງເພິ່ນເນາະ ຕັ້ງລາຄາໄວ້ 12 ລ້ານກີບເນາະ ຕັ້ງແຕ່ປີກາຍເພິ່ນວ່າ ປີນີ້ມັນເທື່ອ 20 ປາຍ. ໄດ້ລະ ຄົນສຸດທ້າຍແລ້ວເດີ. ເຕັງ ເຕັງບໍ່ເອົາມາໄວ້ຢູ່ນີ້ ເຕັງເລີຍ ເຕັງລະແມ່ນຍັງຢູ່ເຮືອນ ແຕ່ວ່າຊິເອົາມາແລ້ວດຽວນີ້ນະ ແຕ່ວ່າຍັງຢູ່ໄກ. ເອົາຕົວສຸດທ້າຍ ບາງເທື່ອນີ້ຍັງຈົມບໍ່ໄດ້ມາຊ້ຳ. ໂອ້ຍ. ກໍຖືວ່າງົວອັນດັບ